ດອກເຂັມຂາວພີ່ນ້ອງເອີຍ ດອກເຂັມຂາວທີ່ຢູ່ຕາມປ່າຕາມດົງເດີພີ່ນ້ອງເດີ ຢູ່ຕາມໂຄກຕາມດົງກໍມີເດີ ດອກເຂັມຂາວນີ້ເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ ດອກເຂັມຂາວນີ້ເດີ ກົກເຂັມຂາວເດີ. ຖ້າຜູ້ໃດເປັນພະຍາດ ເປັນໂລກເຈັບຕາມເສັ້ນຕາມເອັນ ມຶນປວດຕາມຂໍ້ຕາມເຂົ່າ ເອົາຮາກເຂັມຂາວນີ້ແຫຼະພີ່ນ້ອງເອີຍ ກັບຮາກເຂັມແດງເດີພີ່ນ້ອງເດີ ກັບຮາກໝາກຂີ້ຫວດເຕ້ຍ ກັບຮາກນ້ຳເຕົ້ານ້ອຍ ເອົາມາຕົ້ມກິນເດີພີ່ນ້ອງເດີ ໃສ່ກັບຮາກເຂົ້າສານ ຮາກຂີ້ໝິ່ນຕົ້ນຫັ້ນນະພີ່ນ້ອງເອີຍ ເອົາມາຕົ້ມກິນເດີ ຊິດີຊິເຊົາດອກພີ່ນ້ອງເອີຍເດີ. ຈື່ຈຳນຳໄວ້ເດີພີ່ນ້ອງເດີ ຜູ້ໃດມີທ້ອງຖິ່ນໃດ ຢູ່ນຳປ່ານຳດົງ ນຳໂຄກນຳຫົວໄຮ່ປາຍນາເຮົາ ນຳປ່ານຳດົງ ເອົາມາຕົ້ມກິນໂລດເດີພີ່ນ້ອງເດີ. ຜູ້ໃດທີ່ປວດທີ່ມຶນນຳແຂ້ງນຳຂາ ນຳເສັ້ນນຳເອັນເຮົາ ປວດເຈັບນຳຂໍ້ນຳເຂົ່າ ເອົາມາຕົ້ມກິນເດີພີ່ນ້ອງເດີ. ຜູ້ຂ້າມາແນະນຳເປັນບຸນເປັນຄຸນ ເປັນວິທະຍາທານ ເອົາບຸນເອົາຄຸນນຳກັນ ພີ່ນ້ອງປ້ອງປາຍ ເອົາມາກິນໂລດເດີພີ່ນ້ອງເດີ ກິນແລ້ວກະຊິດີຊິເຊົາດອກເດີ. ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ ສາທຸ.